Unit 3 Countries and Nationalities ກໍຄືຕົວນີ້ແມ່ນປະເທດເນາະ ແລ້ວກໍ nationalities ກໍຄືສັນຊາດ. For lesson 1, where are you from? ສຳລັບບົດທີ 1 ແມ່ນເຮົາຈະຮຽນຮູ້ກ່ຽວກັບວ່າ ຖາມວ່າ where are you from? Where are you from? It mean ເຈົ້າມາຈາກໃສ? ມາແຕ່ໃສ? ມາຈາກປະເທດໃດ? Where are you from? Okay, in this lesson, students learn to ask and answer about countries and nationalities. ສຳລັບບົດນີ້ກໍນັກຮຽນຈະໄດ້ຮຽນກ່ຽວກັບປະເທດແລ້ວກໍສັນຊາດ but ແຕ່ວ່າອາຈານຄິດວ່າໜ້າຈະແມ່ນມີແຕ່ປະເທດຫຼາຍກວ່າໃນສຳລັບບົດທີ 1 ເພາະວ່າເຮົາຖາມວ່າ where are you from? Okay, number one, read vocabulary, read and remember the meaning of the following words and expressions. ກໍຄືເກົ່າໆເນາະ ຄືບົດທີ່ຜ່ານມານັ້ນເນາະ ຖ້າໄປຮູ້ບົດທີ່ຜ່ານມາກໍຄື ອ່ານແລ້ວກໍຈື່ເນາະ ຄວາມໝາຍຂອງຄຳສັບຂ້າງລຸ່ມນີ້ເນາະ ຄຳວ່າ following ຫຼືວ່າ following ຫຼືວ່າ following ຈະມີຄວາມໝາຍວ່າຕໍ່ໄປນີ້ເນາະ ຕາມນີ້ກໍໄດ້. ສຳລັບນີ້ກໍຈະມີຢູ່ປະເທດເນາະ ສຳລັບບົດຄຳສັບມັນຈະແມ່ນວ່າກ່ຽວກັບປະເທດຕ່າງໆ ຢູ່ໃນອາຊຽນ ແລ້ວກໍບວກຈີນນຳ ມີປະເທດຈີນປະເທດໜຶ່ງ. ໂອເຄ ລອງຈາກປະເທດລາວແລ້ວກໍແມ່ນ Laos ເວລາອອກສຽງ Laos ເນາະ ປະເທດລາວຈະແມ່ນມີສຽງ S ລົງທ້າຍຄື Laos. And then the next ປະເທດໄທກໍແມ່ນ Thailand ເນາະ Thailand. ປະເທດຈີນແມ່ນ China ເນາະ China. ຫວຽດນາມເດ້ ກໍແມ່ນ Vietnam ເນາະ Vietnam ກໍຄືປະເທດຫວຽດນາມ ແລະ ອິນໂດເນເຊຍເນາະ ອິນໂດເນເຊຍກໍ Indonesia ເນາະ Indonesia ແລະ ປະເທດຟີລິບປິນກໍແມ່ນ the Philippines ເນາະ the Philippines. ສິງກະໂປເນາະ ກໍແມ່ນ Singapore ເນາະ Singapore. ປະເທດມາເລເຊຍກໍ Malaysia ເນາະ Malaysia. ພະມ້າເນາະ Myanmar, Myanmar. ກຳປູເຈຍເນາະ Cambodia ເນາະ Cambodia. ແລ້ວກໍປະເທດສຸດທ້າຍແມ່ນປະເທດບຣູໄນ ເຮົາກໍວ່າ Brunei ເນາະ Brunei. ໂອເຄເນາະ ນີ້ກໍຖ້າເປັນຂໍ້ 2 ມັນຈະແມ່ນ listen and repeat. ອັນນີ້ຈະແມ່ນວຽກງານ listen and repeat the words after the teachers. ອ່ານ ຟັງແລ້ວເວົ້າຕາມເນາະ ຕາມອາຈານ ກໍຄືອາຈານຈະອ່ານ ຖ້າມັນຮຽນໃນຫ້ອງຄູກໍຈະອ່ານຕົວນີ້ເນາະ. Number one is Laos, number two Vietnam, number three Cambodia, number four Thailand, number five Myanmar, number six Malaysia, number seven Indonesia, eight Singapore, nine the Philippines, 10 China and 11 Brunei. ນັ້ນຄື listen and repeat ໃນຂໍ້ທີ 2. Okay, let's move on to the next one. It's look and write ເນາະ ຂໍ້ທີ 3, number three, look and write. ເບິ່ງແລ້ວກໍຂຽນຕາມເນາະ ມີຫຍັງແດ່? Write the names of the countries on the map. Write the names of the country ກໍຄືຂຽນຊື່ຂອງປະເທດເນາະ countries ຂອງປະເທດນັ້ນ on the map ກໍຄືໃນແຜນທີ່ໃນຕົວນີ້ ກໍໜ້າຈະແມ່ນໝາຍເລກ 1 ກໍເນາະ Laos ອາດຈະແມ່ນຕາມນີ້ບໍ່? Number two is Vietnam ຈາກຂໍ້ 2 ໜ້າຈະແມ່ນອັນດຽວກັນ ອາຈານຄິດວ່າໜ້າຈະແມ່ນເນາະ. ນ້ອງໆ ລອງໄປຂຽນເບິ່ງເນາະໃນຕົວນີ້. Okay, next, number four. ສຳລັບຂໍ້ທີ 4 ເນາະ say and point. Say and point ກໍຄືເວົ້າແລ້ວກໍຊີ້. Say and point to the countries on the map. ອາດຈະແມ່ນຮູບຕົວນີ້ເນາະ ແລ້ວເຮົາຈະຊີ້ໃສ່ ຕົວຢ່າງ ຊີ້ໃສ່ໝາຍເລກ 5 ແບບຊີ້ເນາະ ແລ້ວເຮົາກໍຕ້ອງບອກວ່າ Myanmar ຫຍັງປະມານນີ້ ຫຼືວ່າຊີ້ໃສ່ໝາຍເລກ 4 ກໍແມ່ນ Thailand ປະມານນີ້ເນາະ. Okay, we have an example. Student A says Myanmar, and then student B points to Malaysia. Okay, sorry, ອາຈານຂໍໂທດເນາະ. Student A ເນາະ says Malaysia ເນາະ ບໍ່ແມ່ນ Myanmar ເນາະ ຂໍໂທດ. ເຮົາກໍໃຊ້ຄຳວ່າ ແລະ student B ເນາະ ກໍ point ເນາະ ຄືຊີ້ໄປໃສ່ປະເທດມາເລເຊຍເນາະ ເທິງນີ້ກໍຄືມາເລເຊຍຕົວໃດ. So I don't remember. I forgot about that, sorry. Okay. And then student A and B take turns to say and point. ກໍຄືປ່ຽນກັນເວົ້າເນາະ ປະເທດໃດຢູ່ໃນ geographic ຢູ່ໃນຕຳແໜ່ງໃດເນາະ location ຢູ່ໃສ ເຮົາກໍຊີ້ໃສ່ location ກໍຄືທີ່ຕັ້ງເນາະ ຢູ່ຈຸດໃດຈຸດໃດ ເຮົາກໍຊີ້ໃສ່ ແລ້ວກໍປ່ຽນກັນເວົ້າເນາະ. ໃນຂໍ້ທີ 4 ກໍບໍ່ມີຫຍັງຫຼາຍ. ກໍຄົງໜ້າຈະມີຫຍັງຍາກເນາະ ໃນແຜນທີ່ເນາະ. It's not so difficult for you, I think. Okay, the next, number five, listen and repeat ເນາະ ຟັງແລ້ວກໍເວົ້າຕາມອີກແລ້ວເນາະ. ກໍ just try to remember, listen and repeat the dialogue. Dialogue ກໍຄື after the teachers, dialogue ກໍຄືບົດສົນທະນາເນາະ. ຄຳວ່າ dialogue ຄືແປວ່າບົດສົນທະນາ. ສ່ວນວ່າການສົນທະນາ ພາສາອັງກິດວ່າ conversations, conversation. Dialogue ແປວ່າບົດສົນທະນາ. ຕົວນີ້ກໍຈະແມ່ນຮູບຂອງຜູ້ຊາຍແລ້ວກໍຜູ້ຍິງເນາະ ກຳລັງສົນທະນາກັນ. ຕົວຢ່າງ Hello, I'm ບຸນມີ ແລ້ວກໍ Hi, I'm Nipa, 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 Nipa. I'm from Thailand. Where are you from? I'm Laos. I'm from Laos. Pleased to meet you. Pleased to meet you. ແປກເນາະ ຄົນລາວກັບຄົນໄທໃຊ້ພາສາອັງກິດລົມກັນ. ບໍ່ເຄີຍເຫັນ ມີແຕ່ວ່າເຮົາຈະໃຊ້ພາສາບ້ານໆເນາະ ພາສາລາວໄທໃກ້ຄຽງກັນເນາະ. ຖ້າເປັນປະເທດອື່ນໜ້າຈະດີກວ່ານີ້. ໃນນີ້ເປັນຄວາມຄິດຂອງອາຈານເອງເນາະ. Okay, let's move on to number six. Number six, read and say what? Read and say ອ່ານແລ້ວເວົ້າ. So read and practice dialogue in pairs. ໂອເຄ ອ່ານແລ້ວກໍ in pairs ກໍຄືເຮັດເປັນຄູ່ເນາະ ກໍຄືຝຶກຊ້ອມບົດສົນທະນານີ້ເນາະ ເປັນຄູ່. ຕົວຢ່າງ examples, examples ທອງດີເນາະ. Example ຂອງເຮົາກໍແມ່ນທອງດີ ແລ້ວກໍຫຼຽນ. So they have two conversations. It's something like the same above. ຄືກັບຂອງຄົນນີ້ເນາະ ກໍຈະເປັນຫຼຽນ ກໍເປັນ Hello, I'm ທອງດີ. Hi, I'm ຫຼຽນ. I'm from Vietnam. Where are you from? ທອງດີກໍບອກວ່າ I'm from Laos. Pleased to meet you. ແລ້ວກໍຫຼຽນກໍວ່າ Pleased to meet you too. That's easy one. ປະໂຫຍກນີ້ກໍ ສິ່ງທີ່ຄວນຈື່ກໍຄືແມ່ນ Where are you from? I'm from Laos. ຄວນຈື່ເນາະ. ແລ້ວກໍ Pleased to meet you ກໍເທົ່ານັ້ນເນາະ. ແລ້ວກໍມີ practice ເນາະ ເຮົາຈະແມ່ນເປັນ card number one and number two, number three ເປັນ card. ແລ້ວກໍຖ້າເປັນຄູສອນຈະແນະນຳໃຫ້ຕັດເປັນເຈ້ຍເນາະ ແລ້ວກໍເປັນສະຫຼັບກັນ ໃຫ້ແຕ່ລະຄົນໃນຫ້ອງເນາະ. ແລ້ວກໍວ່າມາຈາກໃສເນາະ ປະເທດເນາະ ທາງເທິງນີ້ຈະເປັນຊື່ຂອງປະເທດ ຈະເປັນນິພາບໍ ຫຼືວ່າ Thailand ມາຈາກນິພາເປັນໄທເນາະ ເປັນຄົນໄທ. Okay, number seven. For this one, number seven, this one, number seven, say and write. Say the sentences and write the answers. ກໍຄືເວົ້າປະໂຫຍກໜຶ່ງແລ້ວກໍຂຽນຄຳຕອບ. Who is this? What? Who is this? ນີ້ມັນໃຜ? Where is he or she from? ຕົວນີ້ໜ້າຈະແມ່ນຈະມີຮູບໃຫ້ເນາະ ອັນນີ້ກໍບໍ່ເຂົ້າໃຈຄືກັນ. Say and write ອັນນີ້ກໍແມ່ນ say the sentence ອາດຈະແມ່ນຕົວຢ່າງວ່າມີຮູບໃຫ້ ຮູບຜູ້ຍິງຄົນນີ້ເປັນຊື່ຊູມິງ and China. Who is this? We can say this is Su Ming. Where is she from? Okay, China. Okay, yeah. And then number one, that's above is example. ທາງເທິງເປັນຕົວຢ່າງເນາະ ເປັນຫຼຽນ. Then we have the names, and above is the name, and then countries. Okay. ຫຼຽນ and Vietnam. Who is this? Okay. This is ຫຼຽນ. Where is she from? She's from Vietnam. And then how do we have, what do we have? Rohana, Rohana, Indonesia. Like, and next, Tida, number three, and Cambodia. Number four is Tuti, is Malaysia. Okay, you can practice this one. The next is number eight. I think the last thing, write ຂຽນເນາະ. Put the words ກໍຄືວາງຄຳສັບເນາະ in the correct order ໃນການຈັດລຳດັບ. Order ແມ່ນການຈັດລຳດັບເນາະ. Correct order ຄືການຈັດລຳດັບທີ່ຖືກຕ້ອງ. ວາງຄຳສັບເນາະ ໃນການຈັດລຳດັບໃຫ້ຖືກຕ້ອງ. And say the sentence to your partner ແລ້ວກໍເວົ້າປະໂຫຍກນັ້ນກັບຄູ່ຂອງເຈົ້າ. ອາດຈະແມ່ນເຮັດວຽກເປັນຄູ່ບໍ່ ຕົວນີ້ກໍບໍ່ເຂົ້າໃຈຄືກັນ. Write and say to your partners. Work in pairs, I think. I don't know. ອັນນີ້ກໍບໍ່ຮູ້ຄືກັນເນາະ ຄຳສັ່ງບໍ່ຈະແຈ້ງ. ເອົາມາ ເຮົາມາເບິ່ງໃນຕົວຢ່າງກັນແລ້ວກັນ. ຕົວຢ່າງວ່າ Chong, is this Chong? This is Chong. ໂອເຄ Chong, I don't know. ແລ້ວກໍຈະມີຮອດນີ້ເນາະ ກໍຈະມີຫຼາຍໆ ຫຼາຍຄຳ ລອງໃຫ້ນ້ອງໆລອງໄປລອງສັບປ່ຽນກັນເນາະ. ໂອເຄ ນັ້ນຄືທັງໝົດເນາະ ຂອງບົດຮຽນບົດກ່ຽວກັບ Where are you from ແມ່ນບໍ່? ບົດທີ 3 Lesson 1 ເນາະ Where are you from? Countries and nationalities. ສຳລັບບົດຮຽນມື້ນີ້ກໍມີເທົ່ານີ້ເນາະ. ຂອບໃຈຫຼາຍໆ. Oops.